ບ່ອນນີ້ນີ້ເປັນບ່ອນນ້ອງກັບຜູ້ສາວລົມກັນກະ. ຜູ້ສາວນັ່ງຢູ່ນີ້ ນ້ອງນັ່ງຢູ່ນີ້ ແລ້ວຜູ້ສາວກໍຍູ້ນ້ອງລົງເຂົ້າໃນຫ້ອງເລີຍ. ໄດ້ເອົາຜູ້ສາວມານອນນຳແລ້ວບໍ່? ຕັ້ງໄດ້ 2 ເດືອນ. ມານອນນຳ. ຈັກເທື່ອແລ້ວ? ສີ່ຫ້າເທື່ອ. ໂອ້ ປ່ຽນຄົນບໍ່ ຫຼືວ່າຄົນດຽວ? ປ່ຽນ ໂອ້ ປ່ຽນ. ມີບໍ່ ເຮົາອຸ້ມເຂົາມານະ? ບໍ່ມີຕິ? ບໍ່ມີ. ບໍ່ມີເນາະ. ມີແຕ່ເຂົາອຸ້ມເຈົ້າມາເນາະ. ອັນຜູ້ສາວທີ່ວ່າຈຸນ້ອງເອົາມານີ້ ແມ່ນຈຸນ້ອງໄປໂລະ ແລະແບບເຂົາຢູ່ຕາມກາງບ້ານ ຫຼືວ່າຈຸນ້ອງໄປຫາເພິ່ນຢູ່ເຮືອນ? ຕ່າງບ້ານ. ໄປລົມຢູ່ປ່ານີ້ຊົ່ວໂມງໜຶ່ງ. ຕອນໄປລົມຢູ່ປ່ານີ້ບໍ່ໄດ້ເຮັດຫຍັງຕິ? ບໍ່ໄດ້ເຮັດຫຍັງ ມີແຕ່ລົມ. ເຂົາຕິດໃຈກໍເຮັດຫຍັງກໍບໍ່ຮູ້ແຫຼະ. ໄປຢູ່ພຸ້ນ 4 ຊົ່ວໂມງ ມາຮອດເຮືອນນີ້ໝົດແຮງແລ້ວຕິ? ບໍ່ໝົດອະ? ບໍ່ໝົດລະ. ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ກະປັດຈຸບັນຄູດອຍກັບທີມງານ ພໍ່ແມ່ພີ່ນ້ອງເນາະ ກະມາຢູ່ບ້ານ ຫຼືວ່າຈັກກະວານແຫ່ງສາຍໂສດ ພໍ່ແມ່ພີ່ນ້ອງເນາະ. ໂອ້ໂທ້ ເປັນໝູ່ບ້ານທີ່ວ່າໜຶ່ງດຽວໃນໂລກກໍວ່າໄດ້ ພໍ່ແມ່ພີ່ນ້ອງເນາະ. ເປັນບ້ານທີ່ວ່າມີບ່າວໂສດຫຼາຍ ພໍ່ແມ່ພີ່ນ້ອງເນາະ. ບໍ່ວ່າຈະເປັນບ່າວໂສດ ແຕ່ວ່າເປັນບ້ານທີ່ວ່າມີບ້ານບ່າວໂສດຫຼາຍ ພໍ່ແມ່ພີ່ນ້ອງເອີຍເນາະ. ນີ້ກໍຄືເປັນບ້ານທີ່ວ່າມີຕູບນ້ອຍແບບນີ້ນີ້ ຕູບນ້ອຍມາຕອກມາແຕັກ ມາຕຶກມາຕັກ ພໍ່ແມ່ພີ່ນ້ອງເນາະ ຫຼາຍສົມຄວນ. ເຊິ່ງວ່າບ້ານໂຕນີ້ເພິ່ນຈະເອີ້ນວ່າເປັນບ້ານຂອງບ່າວໂສດ ຫຼືວ່າບ້ານຂອງໜຸ່ມໂສດ ຫຼືວ່າບ້ານຂອງຊາຍໂສດ ພໍ່ແມ່ພີ່ນ້ອງເນາະ ທີ່ວ່າຈະຫາສາວໂສດມານອນນຳໃນຕອນຄ່ຳຕອນຄືນ ພໍ່ແມ່ພີ່ນ້ອງເອີຍ. ກະຫຼັງຈາກທີ່ວ່າເພິ່ນຮູ້ສຶກວ່າຕົວເອງເປັນບ່າວແລ້ວເນາະ ຮູ້ສຶກວ່າຕົວເອງຢາກມີຊູ້ມີແຟນແລ້ວ ເພິ່ນກະຈະລົງມາຕັ້ງເຮືອນແບບນີ້ ແລ້ວກະແຕ່ລະມື້ ຫຼືວ່າແຕ່ລະຄືນເນາະ ບໍ່ແມ່ນແຕ່ລະມື້ ແຕ່ລະມື້ແຕ່ລະຄືນກໍຄືຈະມານອນຢູ່ນີ້. ຖ້າຫາກວ່າຄົນໃດມີຊູ້ມີແຟນ ແລ້ວກະຈະພາຊູ້ມາແຟນມານອນນຳຢູ່ນີ້ ພໍ່ແມ່ພີ່ນ້ອງເອີຍເນາະ. ກໍຄືເປັນບ້ານແຫ່ງສາຍໂສດເນາະ ພໍ່ແມ່ພີ່ນ້ອງເນາະ. ດຽວທາງຄູດອຍຈະພາພໍ່ແມ່ພີ່ນ້ອງຣີວິວເບິ່ງຄ່າວໆ ຫຼັງຈາກນັ້ນກະຈະໄປຫາເຈົ້າຂອງຕູບໂຕນີ້ ທີ່ວ່າເປັນບ່າວໂສດ ແລ້ວກະຈະມາໂອ້ມາລົມ ແລ້ວກະຖາມຄວາມເປັນມາ ແລ້ວກະຖາມແຕ່ລະເລື່ອງລາວລາຍລະອຽດຂອງຕູບຂອງບ້ານໂຕນີ້ ໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ຮູ້ນຳກັນເນາະ. ແຕ່ວ່າດຽວນີ້ຄູດອຍຈະພາພໍ່ແມ່ພີ່ນ້ອງມາເບິ່ງຄ່າວໆກ່ຽວກັບລາຍລະອຽດເນາະ. ນີ້ ມາ ນີ້ ບ່ອນນີ້ມີຫຼາຍສຸດ ພໍ່ແມ່ພີ່ນ້ອງເນາະ. ໂອ້ໂທ້ ນີ້ລັກສະນະປະມານນີ້. ໂອ້ ໂອ້ໂທ້ ໂຕນີ້ພາຍນອກ ພໍ່ແມ່ພີ່ນ້ອງເນາະ. ພາຍນອກກະຈະເປັນນັບຕັ້ງແຕ່ຂັ້ນໄດນີ້ແຫຼະ ນີ້ ຈະຕ່າງກັນ ບາງອັນກໍຈະມີ ບາງອັນກໍຈະບໍ່ມີ. ແຕ່ວ່າບ່ອນນີ້ນີ້ເປັນບ່ອນເພິ່ນຂຶ້ນມາແລ້ວກະເອົາເກີບປະເນາະ ຫຼືວ່າລອງເທົ້າເນາະ. ແຕ່ວ່າຕູບແຕ່ລະຕູບນີ້ກໍຄືຖ້າເພິ່ນບໍ່ຢູ່ ພໍ່ແມ່ພີ່ນ້ອງເນາະ ນີ້ ເພິ່ນຈະມີປະຕູຢ່າງຄັກ ແລ້ວກະໃສ່ກະແຈຢ່າງຄັກ ກໍຄືບໍ່ໃຫ້ໃຜມາລົບກວນເນາະ. ນີ້ ຮອດເວລາຕອນຄ່ຳຕອນຄືນ ແລ້ວກະເພິ່ນຈະມາຢູ່ ແລ້ວກະເພິ່ນຈຶ່ງຈະມາເປີດມາໄຂ ພໍ່ແມ່ພີ່ນ້ອງເອີຍເນາະ. ອ້າວໂທ້ ຕອນນີ້ຕັກ ໂອ້ ນີ້ ເບິ່ງແມ່ ເພິ່ນກໍສະຫຼາດສົມຄວນເດ້ ເພິ່ນຍັງເອົາໂຕນີ້ມາຄັນໄວ້ ແບບວ່າຢ້ານຂຶ້ນໄປ ແລ້ວກະຢ້ານຫົວຕຳໂຕນີ້ເນາະ. ນີ້ ອ້າວໂທ້ ໂອ້ ຫຼາຍສຸດບ່ອນນີ້ເນາະ ບ່າວດຳເນາະ. ໂດຍ ນີ້ເບິ່ງທາງລຸ່ມກໍ ປາໂທ້ ສອງສາມຫຼັງພຸ້ນ. ໂອ້ໂທ້ ຫຼາຍສຸດແຖວນີ້ ພໍ່ແມ່ພີ່ນ້ອງເອີຍເນາະ. ແຕ່ວ່າມັນຢາກຕຶບໜ້ອຍໜຶ່ງ ຖ້າຫາກວ່າເພິ່ນທາງຕົງນີ້ໃຫ້ມັນລະອຽດກ້ຽງ ກໍຄື ໂອ້ ສຸດຍອດ ພໍ່ແມ່ພີ່ນ້ອງເອີຍ. ໂອເຄ ດຽວເຮົາຄ່ອຍໄປໂອ້ໄປລົມນຳເຈົ້າຂອງຕູບ. ດຽວທາງຄູດອຍກັບທີມງານກໍຄືຈະໄປຫາ ເຈົ້າຂອງຕູບ ຫຼືວ່າຫາໜຸ່ມໂສດທີ່ວ່າເປັນເຈົ້າຂອງຕູບໂຕນີ້ ແລ້ວກະມາໂອ້ມາລົມນຳກັນ. ຕອນນີ້ເຮົາກະມາຊອກເຈົ້າຂອງຕູບມາເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເນາະ. ນີ້ ປາໂທ້ ເຮົາເລືອກມານີ້ເປັນຊຸດຫຼໍ່ ຫຼໍ່ທີ່ສຸດໃນໝູ່ບ້ານເລີຍ ບ່າວດຳເນາະ ຫຼໍ່ທີ່ສຸດໃນໝູ່ບ້ານເລີຍນີ້ ປາໂທ້ ແລ້ວກະຈະໃຫ້ນ້ອງຊາຍເພິ່ນພາທີມງານຂອງພວກເຮົາມາເບິ່ງຕູບນ້ອງຊາຍເພິ່ນ ພໍ່ແມ່ພີ່ນ້ອງເອີຍ. ນີ້ ປາໂທ້ ຫຼາຍຫຼັງຂະໜາດ ພໍ່ແມ່ພີ່ນ້ອງເອີຍ. ນ້ອງບໍ່ໃສ່ກະແຈຫວາ ຢູ່ເຮືອນ? ເອົ້າ ໃສ່ ກະແຈຢູ່ນຳນ້ອງແລ້ວຕິ? ໂຕນີ້ເປັນຕູບນ້ອງຊາຍເພິ່ນ ພໍ່ແມ່ພີ່ນ້ອງເອີຍ ແຕ່ວ່າເພິ່ນບໍ່ໄດ້ເອົາກະແຈມາ. ປາ ຊຸດແລ້ວນີ້ຄືວ່ານ້ອຍກວ່ານີ້ເນາະ ໂຕນີ້ໃຫຍ່ກວ່າເນາະ. ນ້ອງຕັ້ງໄດ້ຈັກມື້ແລ້ວນີ້? 2 ເດືອນປາຍແລ້ວ. ໄດ້ 2 ເດືອນປາຍແລ້ວ. ເຊື່ອງຜູ້ສາວເວີຍນະ. ເອົານີ້ນ້ອງ. ໂທ້ ສາມຄົນຂຶ້ນບໍ່ໄດ້ຕິ ສາມຄົນ ຫັກ ໂອ້ເນາະ. ບໍ່ຫັກ ບໍ່ຫັກ ບໍ່ຫັກ. ໂທ້ ຊັ້ນຂຶ້ນແລ້ວເດ້ຊັ້ນ. ຂຶ້ນໄດ້ແລ້ວ. ໂອ້ ໂທ້ ນີ້ໄມ້ເສົາ ຄວາມໃຫຍ່ ຄວາມໃຫຍ່ເນາະ. ແມ່ນໆ ບໍ່ຫັກ ບໍ່ຫັກ. ບໍ່ຫັກເລີຍ. ໂອ້ ນີ້ ຮັບປະກັນເລີຍ. ຖ້າຫັກນີ້ຕ້ອງຮັບຜິດຊອບເນາະ. ເບິ່ງ ເອົາເຂົ້າໄປໃນເລີຍແມ່. ບ່ອນນີ້ນີ້ເປັນບ່ອນນ້ອງກັບຜູ້ສາວລົມກັນກະ. ຜູ້ສາວນັ່ງຢູ່ນີ້ ນ້ອງນັ່ງຢູ່ນີ້ ແລ້ວຜູ້ສາວກໍຍູ້ນ້ອງລົງເຂົ້າໃນຫ້ອງເລີຍ. ໂທ້ ພໍ່ແມ່ພີ່ນ້ອງເອີຍເນາະ. ເບິ່ງໄມ້ເສົາແຕ່ລະເຫຼັ້ມ. ບ່າວລີຊິຂຶ້ນມາ. ເປັນໄມ້ແກ່ນຂະໜາດເນາະ. ປ້າ ໄມ້ນີ້ພຸ້ນ ອັນນີ້ໄມ້ກໍເນາະ. ບໍ່ແມ່ນ. ບໍ່ແມ່ນອະ? ແມ່ນຜູ້ໃດໄປຕັດມານີ້ນະ? ນ້ອງໄປຕັດເອງອະ ເລື່ອຍເອງອະ? ບໍ່ ບໍ່ແມ່ນ. ບໍ່ແມ່ນ. ເປັນນຳອ້າຍ. ບໍ່ ເປັນນຳອ້າຍ ເລື່ອຍນຳກັນເນາະ. ນີ້ ມີບ່ອນນັ່ງຢູ່ນີ້ ແລ້ວກໍກ່ອນຈະເຂົ້າໄປປະຕູ. ຕ້ອງລົມກັນດີດັກຢູ່ນອກກ່ອນ. ອໍ. ເຂົ້າໄປໃນນີ້ມີແຕ່ສຳລັບເຂົ້າໄປນອນ. ເຂົ້າໄປໃນນີ້ນອນຢ່າງດຽວ. ນັ່ງບໍ່ໄດ້. ນັ່ງກໍໄດ້. ນອນຊື່ໆເນາະ. ຢູ່ ຕໍ່ແຮງ ພໍ່ແມ່ພີ່ນ້ອງເອີຍເນາະ. ຮັບປະກັນຄຸນນະພາບ. ຖ້າຫັກ ນ້ອງຊາຍເພິ່ນວ່າເພິ່ນຮັບຜິດຊອບເອງ. ນ້ອງຊາຍຊື່ຫຍັງຫົວ? ຍັງບໍ່ທັນຮູ້ເທື່ອນີ້. ຈໍເຄິງ. ຮະ? ຈໍເຄິ. ຈໍເຄິ. ອ້າຍຊື່ດຳເດີ. ຊື່ດຳ. ຍິນດີທີ່ໄດ້ຮູ້ຈັກ. ໂດຍ. ອັນນີ້ ສົມຊື່ບໍ່? ຮູ້ແລ້ວ. ດຳສົມຊື່ບໍ່? ບ່າວລິງ. ບ່າວລີເດ້ ບໍ່ແມ່ນບ່າວລິງ. ເທື່ອທຳອິດ ດຽວມານີ້. ສະບາຍດີເພິ່ນນະ ເຈົ້າ ສະບາຍດີເພິ່ນ ກ່ອນ. ສະບາຍດີເພິ່ນງາມໆກ່ອນ. ສະບາຍດີ. ໂດຍ. ຍັງຈື່ອ້າຍບໍ່? ຍັງຈື່ຢູ່ ແຕ່ຊື່ລືມຊື່. ຈື່ໜ້າເນາະ. ມາຕະຫຼອດ ແຕ່ວ່າຈື່ຢູ່ ບ່າວລິງນີ້ຈື່ຢູ່. ບ່າວລິງຈື່ເນາະ. ສຸດຫຼໍ່ທີ່ສຸດປະຈຳໝູ່ບ້ານຂອງເຮົາແລ້ວພີ່ນ້ອງເອີຍ. ເຮົາເລືອກແບບໜ້າຕາດີສຸດແລ້ວໃນໝູ່ບ້ານ ພໍ່ແມ່ພີ່ນ້ອງເນາະ. ນ້ອງດຽວນີ້ອາຍຸຈັກປີແລ້ວ? 17 ປີແລ້ວ. 17 ປີແລ້ວເນາະ. 17 ປີ. ມໍໆຊິສ້າງຄອບຄົວແລ້ວເດ້ ຫຼືວ່າຍັງເທື່ອ? ຍັງ. ຍັງ. ຫາຄູ່ກ່ອນເນາະ. ນ້ອງອອກຈາກເຮືອນພໍ່ເຮືອນແມ່ມາ ມາຢູ່ແບບນີ້ນີ້ໄດ້ຈັກປີລະ? 2 ປີ. 2 ປີ. ດຽວນີ້ 17 ກໍສະແດງວ່າອອກຕັ້ງແຕ່ 15 ປີ. 15 ປີແລ້ວມາ ອອກມາເນາະ. ເຮືອນນີ້ໝົດຈັກຫຼັງແລ້ວ ເຮືອນນີ້? ບໍ່ໝົດນີ້ ສອງຫຼັງ. ສອງຫຼັງ. ສອງສາມຫຼັງນີ້. ສາມຫຼັງ. 2 ປີຕໍ່ສາມຫຼັງ. ສະແດງວ່າໝານແລ້ວ. ປ້າ ໃຊ້ງານຫຼາຍເນາະ. ໃຊ້ງານຫຼາຍ. ໃຊ້ງານຫຼາຍ. ໂອ້ ທຳມະດາແຫຼະ ຄົນຫຼໍ່ເນາະ ມັນກໍທຳມະດາ. ໂຕນີ້ນີ້ ເບິ່ງຈາກລັກສະນະເຮືອນນີ້ ເຮັດຫຼັງໃຫຍ່ໆຈັ່ງຊີ້ນີ້ ໂອ້ໂທ້ ຄືກຽມພ້ອມຂະໜາດ. ຕອນປີແລ້ວປີກ່ອນມັນຍັງນ້ອຍຢູ່. ແມ່ນ. ຕອນນັ້ນນີ້ແບບຍັງບໍ່ຄ່ອຍມີປານໃດ. ຍັງບໍ່ມີຊູ້ບໍ່ມີແຟນເທື່ອ ຍັງນອນຄົນດຽວ ແຕ່ວ່າດຽວນີ້ເຮັດກວ້າງຂຶ້ນເນາະ ເຜື່ອເນາະ. ເປັນນີ້ນີ້ ຕິດເບົາໄມ້. ຕັ້ງໄດ້ຈັກເດືອນແລ້ວເຮືອນຫຼັງນີ້? 2 ເດືອນໄປ. 2 ເດືອນນະ. ດຽວນີ້ນ້ອງມີແຟນລະ? ບໍ່ມີ. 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 ມີແຕ່ແຕ່ລະມື້ໄປອອກໄປເລາະຕາມກາງບ້ານເນາະ. ໄດ້ຜູ້ສາວກໍເອົາມາ. ບໍ່. ໄດ້ເອົາຜູ້ສາວມານອນນຳແລ້ວບໍ່? ຕັ້ງໄດ້ 2 ເດືອນ. ມານອນນຳ. ຈັກເທື່ອແລ້ວ? ສີ່ຫ້າເທື່ອ. ໂອ້ ປ່ຽນຄົນບໍ່ ຫຼືວ່າຄົນດຽວ? ປ່ຽນ ໂອ້. ປ່ຽນ. ໂອ້ ຂອງແທ້ນີ້ເນາະ. ໂອ້ ສົມກັບໜ້າຕາພໍ່ແມ່ພີ່ນ້ອງ. ແນ່ນອນສຸດເນາະ. ປ່ຽນກັນມານອນ. ປ່ຽນກັນມານອນ. ແມ່ນແຕ່ແບບຜູ້ທີໜຶ່ງເຮົາໄປເອົາມານອນນຳ ແລ້ວກໍບໍ່ຖືກໃຈກັນນະ ຫຼືວ່າແນວໃດ? ຖືກໃຈກັນແລ້ວກໍລົນນອນກັນ. ໂອ້ ຖືກໃຈແລ້ວນອນນຳກັນ. ແລ້ວບັດນີ້ເປັນຫຍັງເຮົາຈຶ່ງໄປເອົາຜູ້ອື່ນມາ? ເຮົາໄປເອົາມາແລ້ວຜູ້ເກົ່າຫັ້ນບໍ່ຄຽດອະ? ບໍ່ຄຽດລະ. ບໍ່ຄຽດອະ? ບໍ່ຄຽດລະ ບໍ່ແມ່ນແຟນລູກ. ໂອ້ ບໍ່ແມ່ນ. ແບບລົມແລ້ວກໍເອົາມານອນຊື່ໆ. ອໍ ບໍ່ແມ່ນແຟນເນາະ. ແລ້ວພໍ່ແມ່ທາງອັນຜູ້ຍິງຫັ້ນບໍ່ວ່າບໍ່ຫຍັງ? ບໍ່ວ່າຫຍັງລະ. ອໍ ເພິ່ນກໍຮູ້ອະຊັ້ນ. ເພິ່ນກໍຮູ້. ຮູ້ເນາະ ແຕ່ ຮູ້ແທ້ເນາະ ເພາະວ່າລູກສາວເພິ່ນບໍ່ກັບເຮືອນເດ້ເນາະ. ເພິ່ນຮູ້ກໍບໍ່ເປັນຫຍັງລະ. ບໍ່ເປັນຫຍັງເນາະ. ບໍ່ເປັນຫຍັງ. ເພາະວ່າຜູ້ສາວເຕັມໃຈມາເນາະ. ມີບໍ່ ເຮົາອຸ້ມເຂົາມານະ? ບໍ່ມີຕິ? ບໍ່ມີ. ບໍ່ມີເນາະ. ມີແຕ່ເຂົາອຸ້ມເຈົ້າມາເນາະ. ໂອ້ ຄົນຫຼໍ່ນີ້ເລືອກໄດ້ເນາະ. ເຈົ້າຢາກມາກໍມາເນາະ ອຸ້ມຂ້ອຍມາເລີຍເນາະ. ເຮືອນຂ້ອຍກໍຕັ້ງແລ້ວມັນຕິ. ແບບເຮືອນຂອງເຮົານີ້ມີຜົນບໍ່ກັບຜູ້ສາວ ອັນຊິມານຳເຮົາຫຼືບໍ່ມາຊີ້ນະ? ບໍ່ມີເນາະ ບໍ່ມີນະ. ແບບເຂົາເຈົ້າເຫັນເຮືອນ ໂອ້ ຜູ້ບ່າວຜູ້ນີ້ນີ້ເຮືອນງາມຊີ້ ໂອ້ ຢາກໄປນຳຊີ້ ມີບໍ່? ບໍ່ມີ ບໍ່ມີ. ບໍ່ກ່ຽວ. ໜ້າຕາລ້ວນໆເນາະ. ໜ້າຕາກັບຄາລົມລ້ວນໆເນາະ. ມາພີ່ນ້ອງເອີຍເນາະ. ເຮົາເອົາມານອນນີ້ແມ່ນຜູ້ສາວບ້ານເຮົາລ້ວນໆ ຫຼືວ່າຕ່າງບ້ານ? ເອົາຜູ້ສາວຢູ່ບ້ານ. ສາວຢູ່ບ້ານເນາະ. ຕ່າງບ້ານບໍ່ມີ? ຕ່າງບ້ານບໍ່ມີ. ບໍ່ມີເນາະ. ບໍ່ມີ. ເອົ້າ ດຽວສົມມຸດວ່າເປັນຜູ້ສາວໃນບ້ານ ແລ້ວກະບັດນີ້ສົມມຸດວ່ານ້ອງເອົາມານອນນຳ ແລ້ວບັດນີ້ຕູບຂ້າງໆນ້ອງກໍເຫັນວ່າລາວມານອນນຳນ້ອງ ແລ້ວກະສົມມຸດຕໍ່ໜ້າ ສົມມຸດວ່າເຂົາມັກຮັກກັນ ເຂົາບໍ່ວ່າຫຍັງຕິຊັ້ນນະ? ບໍ່ວ່າຫຍັງລະ. ອໍ ສະແດງວ່າສົມມຸດວ່າແບບເຂົາ ເພິ່ນຊິນອນນຳໃຜກໍຢ່າ ນ້ອງຊິນອນນຳໃຜກໍຢ່າ ແຕ່ວ່າສຸດທ້າຍນີ້ ຖ້າວ່າຊິເອົາກັນກໍເອົາກັນເລີຍເນາະ. ກໍຖືກໃຈກໍເອົາກໍໄດ້ນະ. ຖືກໃຈກໍເອົາເລີຍເນາະ. ເລື່ອງອະດີດນີ້ກໍບໍ່ສຳຄັນເນາະ. ແບບ ບໍ່ຖືເນາະ. ບໍ່ຖື. ຜູ້ບ່າວກັບຜູ້ສາວຢູ່ໃນບ້ານເຮົານີ້ ອັນໃດຫຼາຍກວ່າກັນ? ຜູ້ສາວຫຼາຍກວ່າ. ຜູ້ສາວ. ຜູ້ຊາຍຫຼາຍກວ່າ. ຜູ້ສາວນີ້ຢູ່ບ້ານຍັງໜ້ອຍ. ຍັງໜ້ອຍ ອີຍາດກັນຕິຊັ້ນ. ຜູ້ບ່າວນີ້ຍັງຫຼາຍ. ບໍ່ຍາດຜູ້ສາວກັນນະ? ບໍ່. ໂອ້ ຊັ້ນຜູ້ສາວກໍຕ້ອງແຮງເລືອກເອົາເນາະ. ເຫຼືອຜູ້ນີ້ຊິໄປນອນຕູບໃດເນາະ. ໂອ້ຍ ພີ່ນ້ອງເອີຍ. ໂອ້ ຄັນວ່າຊັ້ນ ຄົນບໍ່ຫຼໍ່ຄືອ້າຍນີ້ເສຍປຽບແລ້ວ. ເສຍປຽບອະ ຕົວນີ້ບໍ່ເສຍປຽບຕິ? ບໍ່ເສຍປຽບນະ ຄັນຖືກໃຈກໍບໍ່ເປັນຫຍັງລະ. ຂຶ້ນກັບວ່າເຮົາຈະໄປເອົາໃຈເພິ່ນສ່ຳໃດເນາະ. ເອົາ ໂທ້ ເຮືອນຫຼັງນີ້ນີ້ເຮົາຕັ້ງຜູ້ດຽວອະ? ບໍ່ ຫຼາຍຄົນເນາະ. ຫຼາຍຄົນຊ່ວຍກັນເນາະ. ສະໄໝຜູ້ສາວນີ້ ເຂົາເຫຼືອແຕ່ຄົນລວຍນະ. ອໍ ບໍ່ເຫຼືອໜ້າຕາຫຍັງນະ ບໍ່ເຫຼືອແຕ່ຄົນລວຍ. ນ້ອງເພິ່ນວ່າສະໄໝນີ້ນີ້ຜູ້ສາວເພິ່ນເລືອກແຕ່ຄົນລວຍ ບໍ່ເລືອກໜ້າຕາ. ຖ້າເລືອກໜ້າຕານີ້ນ້ອງເພິ່ນກິນຂາດໃນໝູ່ບ້ານນີ້ ນ້ອງເພິ່ນວ່ານະ. ເລືອກແຕ່ຄົນມີເງິນເນາະ. ພໍ່ແມ່ພີ່ນ້ອງ ເວົ້າງ່າຍໆກໍຄື ອັນເຮົາຕັ້ງເຮືອນນີ້ ຕັ້ງເພື່ອຊອກຫາຄູ່ເນາະ. ແມ່ນບໍ່? ແມ່ນເນາະ. ແມ່ນລະ. ເຮົາຕັ້ງປຶບ ແລ້ວກໍຕອນຄືນມາກໍໄປຊອກຜູ້ສາວມາ ລົມຖືກໃຈກັນກໍມາເນາະ. ຖ້າ ໂອ້ ຖືກໃຈຮັກມັກກັນແລ້ວກໍແຕ່ງງານກັນເນາະ. ຖ້າບໍ່ຖືກກໍປ່ຽນໄປຕິກເນາະ. ບໍ່ຖືກກໍປ່ຽນຕິນະ. ຖ້າບໍ່ຖືກກໍປ່ຽນເນາະ. ບໍ່ຖືກກໍປ່ຽນເລີຍເນາະ. ມາລອງເຄື່ອງກ່ອນເນາະ. ມາລອງຕິດໃຈກ່ອນ. ໂອ້ ລອງເບິ່ງຈິດໃຈກັນຕິ. ອັນ ຖ້າໃຈດີບໍ່ດີ. ອັນຜູ້ສາວທີ່ວ່າຈຸນ້ອງເອົາມານີ້ ແມ່ນຈຸນ້ອງໄປໂລະ ແລະແບບເຂົາຢູ່ຕາມກາງບ້ານ ຫຼືວ່າຈຸນ້ອງໄປຫາເພິ່ນຢູ່ເຮືອນ? ຕ່າງບ້ານ ກໍຕາມບ້ານໄປຫາເອົາ. ເອົາໄປຫາ. ໄປລົມເຂົາເຈົ້າຢູ່ເຮືອນກ່ອນຕິ? ບໍ່ແມ່ນຢູ່ເຮືອນ. ຫາຕາມກາງບ້ານ. ຕາມກາງບ້ານຕິ? ຕາມກາງບ້ານ. ອໍ ແບບວ່າຕອນກາງຄ່ຳກາງຄືນ ຜູ້ສາວເພິ່ນກໍຍ່າງເລາະຕາມທາງຕາມນີ້ເນາະ. ກາງຄືນ. ຫຼືວ່າຕອນເວັນ? ລົມກາງຄືນ. ກາງຄືນ ກາງເວັນບໍ່ຢູ່ແລ້ວ. ອໍ ສະແດງວ່າກາງຄືນນີ້ຜູ້ສາວເພິ່ນກໍຈະຍ່າງເລາະຕາມກາງບ້ານນີ້ເນາະ. ຈຸນ້ອງກໍເລາະໄປເຫັນກໍລົມກັນ ແລ້ວກໍຜູ້ໜຶ່ງກໍຊວນໄປນອນຕູບນຳອ້າຍບໍ່ ແບບຊີ້. ແລ້ວຖ້າເພິ່ນມັກເພິ່ນກໍມາເລີຍເນາະ. ອໍ ເປັນຈັ່ງຊີ້ ພໍ່ແມ່ພີ່ນ້ອງເອີຍ. ຕອນກາງຄືນແລ້ວກໍຜູ້ສາວກໍຢູ່ມາຫຼິ້ນຢູ່ເດີ່ນນັ້ນ. ໂອ້ ຜູ້ສາວມາຫຼິ້ນຢູ່ເດີ່ນ. ເຮົາກໍໄປເລືອກເອົາເລີຍ ມັກຜູ້ໃດກໍໄປເລືອກ. ໂອ້ ສົມພໍຕອນນັ້ນເຫັນອັນມັນມີຫຍັງຢູ່ຫົວບ້ານຫັ້ນນະ ບ່ອນທີ່ວ່າຜູ້ສາວມັກໄປຫຼິ້ນແມ່ນບໍ່? ເດືອນ 9 ນີ້ແຫຼະ. ເດືອນ 9 ນີ້. ໂດຍ ແລ້ວກໍ ເຂົາບຸນປີໃໝ່ນີ້. ອໍ ເປັນບຸນປີໃໝ່. ແລ້ວກໍໄປລົມກັນຢູ່ຫັ້ນເນາະ. ຜູ້ໃດມັກຄົນໃດແລ້ວກໍຈັບມາເລີຍເນາະ. ຈັບມາແລ້ວກໍໄປລົມຢູ່ປ່າໜ້ອຍໜຶ່ງກ່ອນ. ເອີ ຈັບມາ ຈັບແລ້ວໄປລົມຢູ່ປ່າກ່ອນ. ໂອ້ ລົມຢູ່ປ່າແລ້ວກໍ ຊົ່ວໂມງໜຶ່ງແລ້ວກໍມາຕໍ່ຢູ່ພັດນີ້. ແລ້ວກໍມາທາງນີ້ອີກຕຶກ ແລ້ວມາທາງນີ້ອີກຕຶກ. ໄປລົມຢູ່ປ່ານີ້ຊົ່ວໂມງໜຶ່ງ. ຕອນໄປລົມຢູ່ປ່ານີ້ບໍ່ໄດ້ເຮັດຫຍັງຕິ? ບໍ່ໄດ້ເຮັດຫຍັງ ມີແຕ່ລົມ. ຄັນຖືກໃຈກໍເຮັດຫຍັງກໍບໍ່ຮູ້ແຫຼະ. ຖືກໃຈເຮັດຫຍັງກໍບໍ່ຮູ້ແຫຼະເນາະ. ບໍ່ຮູ້ແລ້ວ. ລົມຢູ່ປ່າແລ້ວກໍບັດນີ້ອອກມາ ລົມຢູ່ໃສຕໍ່ບັດນີ້? ລົມຢູ່ພັດນີ້ກໍ ພັດຢູ່ພຸ້ນ. ອໍ ລົມຢູ່ບ່ອນອັນນັ້ນຫັ້ນ. ບ່ອນເຂົາເຈົ້າຕັ້ງໄວ້ຫັ້ນຕິ? ບ່ອນເຂົາເຈົ້າຕັ້ງໄວ້ຫັ້ນ. ເອົາໄວ້ໃຫ້ບ່າວສາວມາຫຼິ້ນນຳກັນຫັ້ນນະ. ນີ້ກໍພັດຊົ່ວໂມງໜຶ່ງນີ້. ອໍ ອັນພັດໂຕອັນຍວນ ໂຕອັນ ກໍວ່າມັນຫຍັງ ຊິງຊ້າສະຫວັນຫັ້ນນະ ໂຕນັ້ນຫັ້ນນະ ແມ່ນບໍ່? ອໍ ຄ້າຍໆກັບຊິງຊ້າເນາະ. ໂດຍ. ໄປຢູ່ຫັ້ນຊົ່ວໂມງໜຶ່ງ. ຊົ່ວໂມງໜຶ່ງແລ້ວກໍມາທາງນີ້ອີກຕຶກ. ມາທາງນີ້. ມາທາງອັນຫົວບ້ານພີ້ອີກເນາະ. ໄປລົມຢູ່ປ່າພຸ້ນແຫຼະ. ໄປລົມຢູ່ປ່າພຸ້ນຕື່ມ. ໂອ້ ມັນໄດ້ສອງສາມຖ້ຽວ ມັນກໍຈະຊັ້ນ. ແມ່ນນະ. ແມ່ນ. ສຸດທ້າຍຕອນຄ່ຳຈຶ່ງມາຕໍ່ຢູ່ເຮືອນຢູ່ຕູບນີ້. ວ່າຕອນຄ່ຳມັນຕິໄປນະ. ຕອນຄ່ຳນະ. ຕອນຄ່ຳໄປລົມຢູ່ປ່າກ່ອນ ແລ້ວມາລົມຢູ່ອັນບ່ອນອັນເຂົາເຈົ້າເຮັດບ່ອນຫຼິ້ນຫັ້ນ ຫົວບ້ານຫັ້ນ ແລ້ວກໍມາຫ້າງບ້ານພີ້ຕື່ມ. ໄປຢູ່ລົມຢູ່ປ່າຕື່ມ ເຂົາຢູ່ຈັກໂມງກໍບໍ່ຮູ້ແລ້ວນີ້ກໍ. ບໍ່ຊ່າງວ່າແລ້ວ. ຖ້າແມ່ນນ້ອງນີ້ ນ້ອງມັກໄປຈັກຊົ່ວໂມງ? ຄັນນ້ອງໄປກໍ 4 ຊົ່ວໂມງກໍເຫັນນະ. ອໍ ລາວຈຶ່ງມາເພຍ. ລາວຈຶ່ງມານອນຢູ່ຕູບນີ້. ຄັນຖືກໃຈກໍມານອນ ຜູ້ສາວກໍມານອນ. ຖ້າບໍ່ມານອນກໍມານອນຄົນດຽວ. ອໍ ໂທ້ ໄປຢູ່ພຸ້ນ 4 ຊົ່ວໂມງ ມາຮອດເຮືອນນີ້ໝົດແຮງແລ້ວຕິ ບໍ່ໝົດອະ? ບໍ່ໝົດລະ. ໄວລຸ້ນຂຶ້ນໃໝ່ເນາະ ອາຍຸ 17 18 ປີເນາະ ກຳລັງມີແຮງເນາະ. ແລ້ວນ້ອງຄິດວ່າຍັງດົນບໍ່ ນ້ອງນີ້ຊິເອົາເມຍນະ ດຽວນີ້ນະ? ບໍ່ຮູ້ແຫຼະ. ຍັງຫຼິ້ນບໍ່ພໍເທື່ອເນາະ. ເນາະ ຍັງບໍ່ເຫັນຄົນທີ່ຖືກໃຈເນາະ. ແມ່ນນະ. ນ້ອງກໍຈະຢູ່ແບບນີ້ໄປຈົນກວ່າເຫັນຄົນທີ່ຖືກໃຈຫັ້ນ ແລ້ວຈຶ່ງເອົາເມຍເນາະ. ຄົນທີ່ວ່າພ້ອມສ້າງພ້ອມສາ ພ້ອມທຸກໄປນຳນ້ອງເນາະ. ເຮັດຫຍັງນ້ອງແຕ່ລະມື້? ແຕ່ລະມື້ມີແຕ່ໄປສວນ. ສວນຢາງອະ? ອໍ ກວ້າງບໍ່ສວນຢາງນ້ອງ? ບໍ່ກວ້າງ. ເຮັດສວນຢາງ. ບາງຊົ່ວໂມງກໍໄປຫາປາເນາະ. ຕົກຕອນແລງມາກະຊອກຫາຜູ້ສາວອັນນີ້ເນາະ. ຄືຕອນຍັງເປັນບ່າວນີ້ ຜູ້ນີ້ນີ້ ປາໂທ້ ຫຼິ້ນຜູ້ສາວນີ້ສຸດຍອດເດ້. ຄືພາຜູ້ສາວໄປບ້ານພັກເທື່ອໜຶ່ງນີ້ ຄືນໜຶ່ງນີ້ ເກົ້າເທື່ອ 10 ເທື່ອນີ້. ນີ້ ຄືນ້ອງນີ້ພາມານີ້ນີ້ ຈັກເທື່ອມາຄືນໜຶ່ງນີ້? ບໍ່ເຄີຍເຫັນ. ຕົງໆເລີຍເນາະ. ຕົງໆເລີຍ ບໍ່ມີແຟນເນາະ. ເອີ ບໍ່ມີແຟນເທື່ອເນາະ. ນ້ອງເພິ່ນບໍ່ມີແຟນເທື່ອ. ໂອ້ຍ ນ້ອງເພິ່ນກໍຊ່າງຫຍອກຊ່າງໃຍ ພໍ່ແມ່ພີ່ນ້ອງເອີຍເນາະ. ກໍເປັນບັນຍາກາດທີ່ວ່າເອົາມາຝາກມາຕ້ອນພໍ່ແມ່ພີ່ນ້ອງເນາະ. ກໍຫຍອກຫົວມ່ວນກັນໄປ ເພື່ອຄວາມບັນເທີງ ພໍ່ແມ່ພີ່ນ້ອງເອີຍ. ໂດຍ ໂດຍ. ອີກຢ່າງໜຶ່ງກໍເປັນຮີດຄອງປະເພນີຂອງເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ກໍຄືຜູ້ຊາຍທຸກຄົນ ຖ້າເປັນບ່າວກໍມາຕັ້ງເຮືອນນ້ອຍແບບນີ້ຢູ່ໝົດເນາະ. ຢູ່ໝົດລະ. ຈົນກວ່າຈະໄດ້ເມຍ ລາວຈຶ່ງໄປຢູ່ນຳພໍ່ແມ່ ຫຼືວ່າແນວໃດ? ຕາຕຸກຕຶກ ເອົາເມຍແລ້ວກໍ ເຂົາເອົາແຕ່ງງານແລ້ວກໍ ຕາຕຸກໃຫຍ່ກວ່ານີ້. ອ້າຍໄດ້ຍິນເພິ່ນວ່າ ຖ້າຫາກວ່າ ສົມມຸດວ່າ ເຮືອນຫຼັງນີ້ເປັນເຮືອນໃຫຍ່ເນາະ ແລ້ວກະນ້ອງມີຕູບແບບນີ້ ແລ້ວກະບັດນີ້ຖ້າຫາກວ່ານ້ອງມີເມຍ ແລ້ວກະໄປຕັ້ງຕູບຢູ່ແຄມເຮືອນໃຫຍ່ຫັ້ນແມ່ນບໍ່? ພາເມຍຢູ່ຫັ້ນແມ່ນບໍ່? ແລະເຮືອນໂຕນີ້ຈະບໍ່ຢູ່ແລ້ວ ແຕ່ວ່າຕ້ອງໄປຕັ້ງຕູບອີກຫຼັງໜຶ່ງຕ່າງຫາກ ຢູ່ແຄມເຮືອນໃຫຍ່ຫັ້ນແມ່ນບໍ່? ແລ້ວເຮົາໄປຢູ່ນຳພໍ່ແມ່ບໍ່ໄດ້ອະ? ໄດ້. ເອົາ ແລ້ວຄືໄປຕັ້ງຕູບຕື່ມຊັ້ນນະ? ຕາມຮີດຄອງນີ້ແຫຼະ. ເອີ ແຕ່ວ່າການກິນການຢູ່ນີ້ຢູ່ນຳພໍ່ແມ່ຕິ? ແມ່ນ ແຕ່ມີແຕ່ໄປນອນຊື່ໆເນາະ. ແມ່ນ ເພາະວ່າເຜົ່າອາຄາເພິ່ນນີ້ ຕາມອ້າຍໄດ້ຍິນມາ ບອກວ່າຢູ່ໃນເຮືອນຫຼັງໜຶ່ງນີ້ ມັນຕ້ອງມີແຕ່ຄູ່ດຽວແມ່ນບໍ່? ແລ້ວກະຖ້າມີສາມສີ່ຄູ່ກໍຕ້ອງເຮັດເຮືອນຕິດໆກັນຫັ້ນ ຕິດກັບເຮືອນໃຫຍ່ຫັ້ນ ແຕ່ລະຄູ່ກໍຈະນອນອ້ອມແອ້ມຫັ້ນ ແຕ່ວ່າເຮືອນຫຼັງໜຶ່ງມັນຕ້ອງມີແຕ່ຄູ່ດຽວ ຄູ່ດຽວທີ່ວ່ານອນຢູ່ຫັ້ນນະ. ແມ່ນບໍ່? ແລ້ວເຮົາຕ້ອງຢູ່ຕູບນ້ອຍແບບນັ້ນຕະຫຼອດໄປເລີຍ? ຕະຫຼອດລະ ຈົນກວ່າເຮົາຈະຕັ້ງເຮືອນເອົາເອງ. ຄັນພໍ່ບໍ່ຢູ່ນີ້ໄດ້ນອນນຳ ໄດ້ນອນຢູ່ເຮືອນ. ຄັນພໍ່ຢູ່ນີ້ບໍ່ໄດ້ນອນ ເນາະ. ໝາຍຄວາມວ່າສອງຄູ່ນີ້ມານອນຢູ່ເຮືອນຫຼັງດຽວ ແລ້ວກະມາແບບບໍ່ໄດ້ຫັ້ນນະ. ແຕ່ວ່າຖ້າພໍ່ແມ່ບໍ່ຢູ່ນີ້ ແບບນ້ອງຊາຍເພິ່ນ ສົມມຸດວ່າພໍ່ແມ່ຂອງນ້ອງຊາຍເພິ່ນບໍ່ຢູ່ ນ້ອງຊາຍຈະເອົາເມຍມານອນຢູ່ເຮືອນໃຫຍ່ຫັ້ນກໍໄດ້ ແມ່ນແບບນີ້ແມ່ນບໍ່? ພໍ່ເສຍແລ້ວກໍນອນໄດ້. ອໍ ຄັນພໍ່ເສຍ ບໍ່ເສຍບໍ່ໄດ້. ເອີ ຖ້າພໍ່ບໍ່ເສຍບໍ່ໄດ້ເນາະ. ອໍ ຄັນມີແມ່ນີ້ໄດ້ຢູ່ ແຕ່ມີພໍ່ບໍ່ໄດ້. ໂດຍ ຄ້າຍໆວ່າເປັນ ຈະວ່າຈັ່ງໃດ ເປັນເຈົ້າກົກເຈົ້າເຫຼົ່າຂອງບ້ານເລີຍຫັ້ນນະ. ຂອງເຮືອນເນາະ. ເອີ ຂອງເຮືອນເລີຍຫັ້ນນະ. ກໍຈະເປັນຮີດຄອງປະເພນີເນາະ ຕາມຮີດຄອງຂອງເພິ່ນກໍຈະແຕກຕ່າງກັນໄປ ແຕ່ລະຊົນເຜົ່າມັນກໍບໍ່ຄືກັນ ພໍ່ແມ່ພີ່ນ້ອງເອີຍເນາະ. ໄປຫຼາຍບ້ານກໍຮູ້ຫຼາຍຮີດຄອງ ຫຼາຍປະເພນີເນາະ. ໂດຍ. ຍັງມີຫຍັງອີກບໍ່ ບ່າວລີ ບ່າວດຳ ທີ່ວ່າຈະຖາມນ້ອງເພິ່ນ? ກໍຊິມີສ່ຳນີ້ແຫຼະເນາະ ເລື່ອງລາວເຮົາກໍຄ່ອຍເວົ້າຢູ່ໃນທ້າຍຄລິບ. ໂດຍ. ອີກເທື່ອໜຶ່ງ. ໂດຍ. ກໍສຳລັບຜູ້ລົມນ້ອງກໍ ຫັ້ນແຫຼະ ຕ່າງລົມນ້ອງຜ່ອນຄາຍ ໃຫ້ນ້ອງມີອາລົມທີ່ດີຂຶ້ນ ແລ້ວກໍເຮົາກໍໄດ້ຫຍອກໃຍຫົວມ່ວນກັນໄປ ພໍ່ແມ່ພີ່ນ້ອງ. ໂດຍ. ເພາະວ່າເຮົາກໍຮູ້ຈັກກັນ ທາງນ້ອງເພິ່ນປີແລ້ວເນາະ ອ້າຍມາເນາະ. ປີແລ້ວ ປີໜຶ່ງ ໜ້າຈະປີປາຍແລ້ວແຫຼະ. ປີປາຍ ບໍ່ໄດ້ມາເຫັນກັນ ແຕ່ວ່ານ້ອງກໍຍັງຈື່ອ້າຍຢູ່. ຍັງຫຼໍ່ຄືເກົ່າເນາະ. ນ້ອງເພິ່ນຫຼໍ່ຂຶ້ນເນາະ ເພາະວ່າເລີ່ມເປັນບ່າວແບບເຕັມຕົວຂຶ້ນນະ. ເລີ່ມຮູ້ລົມຜູ້ສາວ ເລີ່ມຮູ້ຮັກສາຕົວເອງຫັ້ນນະ. ໂດຍ. ບໍ່ວ່າຈະເປັນຜູ້ຍິງຜູ້ຊາຍ ຖ້າວ່າເປັນບ່າວເປັນສາວແລ້ວກໍຈະເລີ່ມຮັກສາຕົວເອງ ເພາະວ່າຈະເລີ່ມຮູ້ລົມຜູ້ບ່າວລົມຜູ້ສາວນະ ເລີ່ມຊອກມີຊູ້ມີແຟນຫັ້ນນະ. ໂດຍ ໂດຍ. ກໍໂອເຄເນາະ. ໂດຍ. ກະທີມງານຂອງເຮົາກໍຈະບໍ່ມີຫຍັງ ພໍ່ແມ່ພີ່ນ້ອງເອີຍເນາະ ເພາະວ່າ ໂດຍ ເຮົາໃສ່ມໍເຕີໄຊມາ ເຮົາຈະຊື້ເຄື່ອງຊື້ຂອງ ຊື້ເສື້ອຊື້ຫຍັງ ກະເຄື່ອງອ້າຍເຕັມລົດ ມີແຕ່ຈຸອ້າຍຈະເອົາເງິນໃຫ້ນ້ອງເລັກໆນ້ອຍໆ ເຕີມບັດເຕີມໃນເດີ. ໃຫ້ເພິ່ນ 150,000 ເນາະ. ໂດຍ ຕົວນີ້ເປັນນ້ຳຈິດນ້ຳໃຈຂອງຈຸອ້າຍເນາະ ໃຫ້ນ້ອງ. ຂອບໃຈ. ໂດຍ. ໂດຍ ໂດຍ ນີ້ ຈຸອ້າຍບໍ່ໄດ້ຊື້ມາຫຍັງມາຕ້ອນນ້ອງ ຈຸອ້າຍຂີ່ຈັກມາເດີ. ເບິ່ງເທື່ອໜ້າທາງໃນ ຖ້າວ່າມີບຸນວາສະໜາ ມີລົດໃຫຍ່ຮູ້. ຖ້າມື້ໜ້າມີຫຍັງກໍ ຖ້າໄດ້ມາກໍຈະມາຫານ້ອງນັ້ນແຫຼະ. ເພາະວ່າໄທບ້ານນ້ອງນີ້ ຖືວ່ານ້ອງນີ້ ຈຸອ້າຍເບິ່ງ ໂອ້ ຫຼໍ່ກວ່າໝູ່ເລີຍ ເລືອກນ້ອງ. ພໍ່ປີໃໝ່ແລ້ວໃນບ້ານນີ້ເນາະ. ຮະ? ພໍ່ຈະໄປປີໃໝ່ແລ້ວ. ໂອ້ ຈະປີໃໝ່. ຈະມາຮອດປີໃໝ່. ສອງສາມມື້ລະ. ສອງສາມມື້ຈະປີໃໝ່. ໂອ້. ມ່ວນບໍ່? ມ່ວນ ທຳມະດາ ໜຸກມ່ວນກໍມ່ວນ. ແບບກໍຫຼິ້ນຕາມອັນຮີດຄອງປະເພນີຂອງຊົນເຜົ່າເຮົາເນາະ. ບາງທີຖ້າຄົນອື່ນມັກກະວ່າມ່ວນ ຖ້າບໍ່ມັກກະວ່າບໍ່ມ່ວນເນາະ. ແຕ່ວ່າສຳລັບຊົນເຜົ່າເຮົານີ້ຖືວ່າມ່ວນ ເພາະວ່າເຮົາເຮັດຕາມຮີດຄອງເຮົາເນາະ. ວ່າຊັ້ນ ມື້ອື່ນອ້າຍຊິເຂົ້າມາ ແລ້ວກໍພານ້ອງໄປຕັດໄມ້ ມາຕັ້ງເຮືອນໄວ້ຫຼັງໜຶ່ງ. ຢູ່ນຳ ສູ່ອ້າຍສາມຄົນທີ່ຢູ່ນຳກັນ. ຄືຕ່າງບ້ານມາເຮັດຢູ່ນຳກໍໄດ້ອະ. ຮະ? ມາເຮັດເຮືອນໃນນີ້ແລ້ວຢູ່ນຳຊີ້ນະ ແບບບໍ່ແມ່ນຊົນເຜົ່າເຮົາຊີ້ນະ. ໄດ້ ໄດ້ອະ ໄດ້ ໄດ້ເນາະ. ໄດ້. ອໍ ຢູ່ພຸ້ນ ຢູ່ຕານໃຫຍ່ໆ ຢູ່ຕຸກນີ້ ຕຸກໃຫຍ່ເຮົານີ້. ຢູ່ຕຸກຕິດກັບເຮືອພະລານ. ອໍ ພະພະລານ. ອໍ ໂດຍ ບ່ອນຢູ່ຫ່າງບ້ານພຸ້ນ. ໂດຍ ເພິ່ນຈະມີຕູບໃຫ້ນັກທ່ອງທ່ຽວ ມີຄູ່ໄປແລ້ວກໍໄປນອນຢູ່ຫັ້ນ ແລ້ວກໍມັນຈະມີຕູບຢູ່ກົກໄມ້ອັນໜຶ່ງ. ນີ້ ເພິ່ນເຮັດໃຫ້ ຕຸກນີ້ ມັນເຮັດໃຫ້ນັກທ່ອງທ່ຽວໂດຍສະເພາະ. ໂດຍ. ອໍ ມີຄູ່ໄປແລ້ວກໍໄປນອນຢູ່ຫັ້ນເລີຍ. ຄາດແລ້ວນີ້ ໃຫ້ຢູ່ກົດດູ. ມັນຢູ່ສູງຈຸ້ມເດ້ ຢູ່ອັນປາຍກົກໄມ້ພຸ້ນເດ້. ຄັກກໍເນາະ ຢູ່ຫັ້ນເນາະ. ເອົາ ວ່າຊັ້ນກໍຈຸອ້າຍຊິໄດ້ກັບກ່ອນ. ໂດຍ ຂອບໃຈຫຼາຍໆເດີ. ຂອບໃຈ. ກໍເປັນຮີດຄອງປະເພນີຂອງຊົນເຜົ່າອາຄາ ພໍ່ແມ່ພີ່ນ້ອງເອີຍເນາະ. ກໍເປັນຮີດຄອງປະເພນີທີ່ວ່າຕ່າງຈາກເຜົ່າອື່ນອີກເຜົ່າໜຶ່ງເນາະ ເຊິ່ງວ່າເຜົ່າອາຄາກໍເປັນເຜົ່າທີ່ວ່າຈະມີບ້ານຂອງຊາຍໂສດ ພໍ່ແມ່ພີ່ນ້ອງເອີຍເນາະ. ກໍລາຍລະອຽດກໍຕາມທີ່ວ່ານ້ອງເພິ່ນວ່າເນາະ ກ່ອນທີ່ວ່າຈະມາຢູທູບ ກ່ອນທີ່ວ່າຈະມານອນຢູທູບເນາະ ຈະມີຊູ້ມີແຟນຕ້ອງເຮັດແນວໃດເນາະ ກໍເປັນລາຍລະອຽດທີ່ວ່າຊັດເຈນສົມຄວນ ຕາມທີ່ວ່ານ້ອງເພິ່ນໄດ້ໂອ້ໄດ້ລົມນຳທີມງານເນາະ ກະຈະປະມານນີ້ພໍ່ແມ່ພີ່ນ້ອງເນາະ ເພາະວ່າລາຍລະອຽດຕ່າງໆ ກະມັນຄ່ອນຂ້າງລະອຽດ ຕາມທີ່ວ່າທີມງານຂອງພວກເຮົາໄດ້ສອບຖາມນ້ອງເພິ່ນແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ສຸດທ້າຍກະບໍ່ມີຫຍັງເນາະ ມີແຕ່ຄຳຂໍອວຍໄຊໃຫ້ພອນໃຫ້ໝົດທຸກຄົນເນາະ ຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ ຄິດສິ່ງໃດ ປາດຖະໜາສິ່ງໃດ ກະຂໍໃຫ້ສົມດັ່ງໃຈປາດຖະໜາເນາະ. ສາທຸ. ອີກຢ່າງໜຶ່ງ ພໍ່ແມ່ພີ່ນ້ອງເອີຍເນາະ ກະສຳລັບຄລິບນີ້ກະທາງທີມງານຂອງພວກເຮົາກະບໍ່ໄດ້ມີເຈດຕະນາຈະເອົາຄລິບນີ້ໄປຕີແບບເສຍໆຫາຍໆ ກະຄືເຮົາພຽງແຕ່ຢາກມາເຜີຍແຜ່ກ່ຽວກັບຮີດຄອງປະເພນີຂອງເຜົ່າອາຄາເນາະ ກະບັນດາພໍ່ແມ່ພີ່ນ້ອງ ຫຼືວ່າ FC ເນາະ ທີ່ວ່າໄດ້ຊົມກະບໍ່ໃຫ້ມີເລື່ອງດຣາມາໄປໃນແນວທາງທີ່ວ່າມັນບໍ່ດີເນາະ ເພາະວ່າແຕ່ລະຊົນເຜົ່າມັນກະມີຮີດມີຄອງຕາມແຕ່ລະຊົນເຜົ່າຂອງໃຜຂອງມັນເນາະ. ໂອເຄ ສຳລັບຄລິບນີ້ກະຈະປະມານນີ້ ກູດອຍກັບທີມງານຕ້ອງຂໍຕົວລາໄປກ່ອນເນາະ.